ຕຳນານການຟ້ອນນາງແກ້ວ. ນາງແກ້ວຫຍໍ້ມາຈາກຊື່ຂອງພະມະເຫສີຂອງພະເຈົ້າຟ້າງຸ່ມ ຊື່ພະນາງແກ້ວເກັງຍາ. ຊຶ່ງເມື່ອພະເຈົ້າຟ້າງຸ່ມໄດ້ສຳເລັດການທ້ອນໂຮມແຜ່ນດິນລາວສາມພາກເຂົ້າດ້ວຍກັນເປັນປຶກແຜ່ນແໜ້ນໜາແລ້ວ ກໍໄດ້ສະຖາປະນາປະເທດລ້ານຊ້າງ ແລະ ນຳພາພະນາງແກ້ວເກັງຍາ ຊຶ່ງເປັນມະເຫສີ ພ້ອມດ້ວຍບໍລິວານຈຳນວນໜຶ່ງເຂົ້າມາປົກຄອງຢູ່ທີ່ເມືອງຫຼວງຊຽງທອງ. ພະມະເຫສີແກ້ວເກັງຍາເປັນຄົນເຫຼື້ອມໃສໃນພະພຸດທະສາສະໜາຫຼາຍ, ຈຶ່ງໄດ້ອັນເຊີນພະບາງມາປະດິດສະຖານຢູ່ທີ່ເມືອງຊຽງທອງ ແລະ ປ່ຽນຊື່ມາເປັນເມືອງຫຼວງພະບາງໃນປັດຈຸບັນ. ໃນຈຳນວນບໍລິວານທີ່ພະນາງແກ້ວເກັງຍາ ພະມະເຫສີ ໄດ້ນຳພາມານັ້ນ ລວມມີນັກສະແດງສິລະປະວັນນະຄະດີ, ນັກຟ້ອນ, ນັກແຕ່ງເພງ, ນັກດົນຕີ ແລະ ບົດຟ້ອນທີ່ເປັນເອກະລັກທີ່ເດັ່ນທີ່ສຸດແມ່ນບົດຟ້ອນນາງແກ້ວ. ທ່າຟ້ອນຕ່າງໆໄດ້ຖືກບັນທຶກເປັນຮູບແຕ້ມຕາມຝາຜະໜັງຂອງວັດວາອາຮາມຕ່າງໆຢູ່ແຂວງຫຼວງພະບາງ. ສຽງດົນຕີແມ່ນສຽງດົນຕີພື້ນເມືອງມາຕະຫຼອດ. ເຄື່ອງນຸ່ງ ແລະ ເຄື່ອງປະດັບຂອງນັກຟ້ອນນຳມາຈາກປະເທດກຳປູເຈຍ, ຊຶ່ງເປັນເຄື່ອງທີ່ປານີດວິຈິດງາມຕາຫຼາຍ. ລວມມີກະໂຈມ, ສ້ອຍສັງວານ, ສາຍແອວ, ປອກແຂນ, ປອກຂາ, ຜ້າຫົ່ມນາງ, ສິ້ນຈີບໜ້າ ຊຶ່ງເປັນເອກະລັກຂອງຊາວກຳປູເຈຍ. ບົດຟ້ອນນີ້ໄດ້ຕົກທອດມາເປັນມໍລະດົກຂອງລາວຫຼາຍກວ່າ 650 ປີແລ້ວ. ແຕ່ກ່ອນບົດຟ້ອນນີ້ຖືກນຳສະແດງຢູ່ສະເພາະແຕ່ໃນພະລາຊະວັງເທົ່ານັ້ນ ແລະ ແຕ່ກ່ອນບົດຟ້ອນນີ້ກໍມີແຕ່ຢູ່ແຕ່ແຂວງຫຼວງພະບາງເທົ່ານັ້ນ. ຕໍ່ມາບົດຟ້ອນໄດ້ຖືກນຳມາປະດິດ ແລະ ປະຍຸກຢູ່ທີ່ນະຄອນຫຼວງວຽງຈັນ ໂດຍແມ່ນກອງວັນນະຄະດີ, ກອງສິລະປະວັນນະຄະດີຂອງກະຊວງຖະແຫຼງຂ່າວ ແລະ ວັດທະນະທຳ, ຊຶ່ງໄດ້ປະຍຸກເພື່ອສະເຫຼີມສະຫຼອງໃນງານລ້ານຊ້າງຮົ່ມຂາວຄົບຮອບ 650 ປີ, ຊຶ່ງລັດຖະບານຂອງ ສປປ ລາວ ໄດ້ມີການປັ້ນຮູບພະເຈົ້າຟ້າງຸ່ມຂຶ້ນ ແລ້ວນຳໄປປະດິດສະຖານທີ່ຊ້າງສາມຫົວ ບ້ານຫົວເມືອງ ໂພດຕະບອງ ນະຄອນຫຼວງວຽງຈັນ. ແຕ່ນັ້ນມາ, ການຟ້ອນນາງແກ້ວຈຶ່ງມີການສະແດງຢ່າງກວ້າງຂວາງຢູ່ທົ່ວທຸກບ່ອນ ຢູ່ທີ່ແຂວງຫຼວງພະບາງ, ນະຄອນຫຼວງວຽງຈັນ, ເຊິ່ງໄດ້ມີການປະຍຸກການຟ້ອນນາງແກ້ວໃຫ້ທັນສະໄໝຂຶ້ນເລື້ອຍໆ.